ສະບາຍດີ ມື້ນີ້ເຮົາຊິມາອັບເກຣດ iMac ລູກຄ້າຢາກໄດ້ SSD 1K ແລ້ວກະຢາກໄດ້ແຣມ 32 ກິກ. ມື້ນີ້ເຮົາຊິມາແກະກັນສົດໆເລີຍ. ອັນນີ້ແມ່ນຮາດດິສ 1K ບໍ່ຮູ້ວ່າເຫັນບໍ່ ແລ້ວກະແຣມ 4 ກິກ ແຣມໜ້າຈະ 8 ກິກ 4 ກິກສອງອັນເປັນ 8 ກິກ. ດຽວປິດເຄື່ອງກ່ອນ. ຊິແກະ ບາດນີ້ນະ ຊິແກະ. ເຄື່ອງມືໃນການແກະ. ເຄື່ອງມືໃນການແກະ. ຈະເປັນນີ້ ພລາສຕິກໃສ ແຂງໆ ແລ້ວກະເຫຼັກ ຫຼື ອາລູມິນຽມ ບາງໆ ບາງ 0.04 ມິນ ຄວາມບາງ. ລຸຍກັນເລີຍ. ຈໍລຸ້ນນີ້ແພງ ແລະ ແກະຍາກ ລະວັງກັນແດ່ໜ້ອຍໜຶ່ງ. ໃຜບໍ່ເຄີຍແກະກະລະວັງໜ້ອຍໜຶ່ງ. ລະວັງມັນບາດມືນຳເດີ ນີ້ບາງໆນີ້. ຖ້າໃຜບໍ່ມີກະໃຊ້ໄພ້ແກະໄດ້. ແຕ່ວ່າໄພ້ມັນຢາກໜາ. ໂຕນີ້ຈະເປັນອຸປະກອນແກະຈໍໂດຍສະເພາະ. ສັງເກດເຫັນວ່າທາງກາງມັນຈະມີພລາສຕິກເປັນດຸມ ຄືດຸມເສື້ອ ແລ້ວມີກາວສອງໜ້າຕິດໄວ້ໃຫ້ເຮົາຈັບປະມານນີ້. ຄ່ອຍໆໂຍກ ແລ້ວກະເບິ່ງ ຄ່ອຍໆໂຍກໃຫ້ເຊາະໆກາວສອງໜ້າທີ່ມັນຕິດອອກນີ້ແຫຼະ ທີ່ມັນຕິດກັນກັບຈໍ. ລະວັງຈໍລອກ ພະຍາຍາມເຮັດຄ່ອຍໆ ໃຈເຢັນໆ ໃຈຮ້ອນບໍ່ໄດ້. ຈໍແຕກມານະ ງານເຂົ້າເລີຍ. ອັນນີ້ແຄ່ແກະຈໍເດ້ນີ້. ຖ້າໃຜບໍ່ເຄີຍແກະກະຍາກໜ້ອຍໜຶ່ງ ໃຜບໍ່ເຄີຍແກະ ຂະໜາດເຄີຍແກະກະຍັງຍາກ ເພາະວ່າເຮັດຈໍລູກຄ້າແຕກກະຕ້ອງໄດ້ໃຊ້ລູກຄ້າເດ້. ຫາແນວມາຕິດຈໍໄວ້ບາດນີ້ນະ. ຂ້ອຍຈະໃຊ້ຟິມໂຕນີ້ ມັນເປັນຟິມຕິດອຸປະກອນພວກຈໍ ພວກ LCD ໂດຍສະເພາະ. ແຕ່ສ່ວນຫຼາຍຄົນຈະໃຊ້ແມ່ນແບບນີ້ ເປັນສະກອດຂາວແບບນີ້ ມັນໜຽວ ແກະຍາກ. ຂ້ອຍໃຊ້ໂຕນີ້ໂອເຄສຸດເລີຍ ສັ່ງຈາກໂຮງງານ. ກ່ອນອື່ນເບິດ ເຊບກ່ອນ ຕິດຈໍໄວ້ກ່ອນ ກັນພາດ. ຈະຕິດງ່າຍກໍນອນລົງ. ໂອເຄ ໂອເຄ ກະຂັ້ນຕອນຕໍ່ໄປກະມີແຕ່ແງະໄອ້ປາດກາວອອກອີກທີ່ມັນຕິດກັນ ມັນຊິເປັນກາວຢູ່ລຸ່ມອີກ ຢູ່ລຸ່ມອີກ. ອັນນີ້ເຮົາເອົາກາວຂອບຂ້າງສອງຂອບອອກແລ້ວ ທັງເທິງອອກແລ້ວ ຍັງກາວຂອບລຸ່ມ ຕ້ອງຄ່ອຍໆ ຄ່ອຍເຮັດອອກ. ແງະອອກແດ່ລະ ເຫັນບໍ່? ຍັງ ເຫັນບໍ່? ຍັງທາງລຸ່ມນີ້ບາດນີ້. ຢ່າລືມປົດສາຍແພຢູ່ຂ້າງໃນກ່ອນເດັດຂາດ ສາຍແພຈໍ. ຄັນໃຜເຄີຍປົດແລ້ວກະຊິງ່າຍແດ່ ໃຜບໍ່ເຄີຍປົດກະຊິຍາກໜ້ອຍໜຶ່ງ ເພາະມຸມລະຫວ່າງຈໍ ໃນການເອົາຈໍ ງະຈໍອອກ ງະແຮງ ທາງລຸ່ມລະວັງຈໍແຕກ ທາງລຸ່ມຈະເປັນຫຼ່ຽມ ຖ້າເຮົາງັດໃສ່ແລ້ວມັນຖືກໂຄ້ງເຮືອນ ໂຄ້ງຂອງໄອ້ iMac ຈໍມີສິດແຕກໄດ້. ສາຍແພຖອດອອກແລ້ວ ສອງສາຍແພ ສາຍແພຈໍ ຄ່ອຍໆ ຄ່ອຍໆ ງະ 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 ມັນຄາຫຍັງບໍ່? ໂອເຄ ຟາກນີ້ ຟາກນີ້ ອອກແລ້ວ ຟາກນີ້ແດ່ ອອກແລ້ວບໍ່? ຍັງມີໜ້ອຍໜຶ່ງຢູ່ ຈະມີສະກອດເທບຢູ່ນີ້ ໄວ້ດຶງ ເອົາ ຂາດຊ້ຳ. ນີ້ສຳຄັນເດີ ຕອນເອົາຈໍອອກນີ້. ຄ່ອຍໆເຮັດ. ເຮົາຈະໃຊ້ນີ້ ຮີດເລີຍ ແລ່ນຍາວເລີຍບາດນີ້. ໂອເຄ ຍາກໜ້ອຍໜຶ່ງເດີ. ເພາະມັນໜຽວຢູ່ ກາວຢູ່ລຸ່ມເດ້. ຂາດປານນັ້ນກໍຂາດ. ຖ້າອັນທີ່ເຄີຍແກະຢູ່ແລ້ວ ມັນກໍຊິແກະງ່າຍແດ່ ແຕ່ວ່າຈໍທີ່ບໍ່ເຄີຍແກະຈັກເທື່ອ ກໍຊິຍາກປະມານນີ້ແຫຼະ ເພາະວ່າມັນຕ້ອງຄ່ອຍໆເຮັດ ກາວມັນແຂງ ກາວມັນໜຽວ. ໂອເຄ ຮຽບຮ້ອຍ ອອກແລ້ວ. ໄປ ຈັດເກັບໄວ້ໃຫ້ດີ. ຕົວນີ້ຕ້ອງຫັນລຳໂພງ ຮູ້ສຶກວ່າຕ້ອງຫັນລຳໂພງອອກນຳ. ເພາະມັນຈະມີນັອດຢູ່ໃນນີ້ ນັອດຈັບຮາດດິສຢູ່ສອງຂ້າງ. ລອງເບິ່ງວ່າມັນຊິເອົາອອກງ່າຍອອກຍາກສ່ຳໃດ. ໂອເຄ ນີ້ເໜັງລະ ເອົາອອກງ່າຍສຸດ. ໂອເຄ. ຕົວນີ້ອາດຈະບໍ່ຕ້ອງຫັນຄືນໄປ ບໍ່ຕ້ອງເອົາອອກ. ໂອເຄ ກໍລະນີທີ່ລູກຄ້າມາອັບເກຣດເນາະ ແລ້ວຢາກໄດ້ຂໍ້ມູນ ເຮົາສາມາດໂອນຖ່າຍຂໍ້ມູນຈາກຮາດດິສເກົ່າໄປໃສ່ຮາດດິສໃໝ່ທັງໝົດເປັນກ້ອນເລີຍກໍໄດ້ ແລ້ວກໍເຮັດໄດ້ຫຼາຍວິທີຫຼາຍຮູບແບບ ແລ້ວແຕ່ຊ່າງຖະໜັດ. ຂ້ອຍຈະລອງໃຊ້ວິທີນີ້ກ່ອນ ໃຊ້ໂຕດັອກຮາດດິສເປັນໂຕຍ້າຍຂໍ້ມູນ. ມັນຈະມີຟັງຊັນໃຫ້ໂຄນ. ດອກຮາດດິສນີ້ມັນດີຢູ່ບ່ອນວ່າ ເຫັນບໍ່? ບໍ່ເຫັນແມ່ນບໍ່? ໂຄນ ປະມານນີ້ ມີ PC ໃສ່ສາຍ ແລ້ວໃຊ້ PC ໃນການອ່ານ ຣີດຂໍ້ມູນ. ຖ້າເຮົາຮາດດິສແກະອອກມາຈາກເຄື່ອງ ອັນນີ້ຈະເປັນຟັງຊັນໂຄນ ຕົວນີ້ ເຮົາກະຕິກມານີ້. ຖ້າເຮົາເປີດເຄື່ອງແລ້ວ ກົດເປີດເຄື່ອງເລີຍ ສຽບປັກແລ້ວ ໂອເຄ ໄຟຂຶ້ນແລ້ວ ເປື້ອນໜ້ອຍໜຶ່ງເນາະ. ບໍ່ມີຮາດດິສ ມັນຈະເອີ້ນຈັ່ງຊີ້ ມັນຈະຮ້ອງດັງຈັ່ງຊີ້ລະ. ດຽວຈະລອງເຮັດໃຫ້ເບິ່ງ. ອັນນີ້ມັນຮາດດິສລູກຄ້າ. ນີ້ມັນຮາດດິສ 1 ເທ SSD 1 ເທ ຕົວໃໝ່. ຮາດດິສອອກຈາກ iMac ມັນຈະມີໄລລັອກ ເຮົາຈະເອົາຊຸບເຂົ້າຕົວນີ້ບໍ່ໄດ້ ເຮົາຕ້ອງຫັນອອກກ່ອນ. ໃຫ້ສັງເກດ ມັນຈະຂຽນຄຳວ່າ Target ເນາະ ເຫັນບໍ່? ມັນຈະມີ Target ກັບ Source ຂອງລູກຄ້າ ອອກຈາກຮາດດິສ ເຮົາກະເອົາໄປໃສ່ Source ເພາະວ່າມັນເປັນແຫຼ່ງທີ່ມາເນາະ ແລ້ວກະ Target ອາດຈະເປັນຮາດ ເປັນ SSD ຕົວໃໝ່. ໃສ່ກັນເລີຍ. ຈະລອງວິທີນີ້ກ່ອນ ຂໍ້ມູນຊິມາຫຼືບໍ່ມາເປັນອີກເລື່ອງໜຶ່ງເນາະ. ເຮົາມີວິທີຫຼາຍວິທີ ລອງວິທີນີ້ກ່ອນ ຄືມັນງ່າຍ ອາດຈະໃຊ້ເວລາແປັບດຽວ. ໂອເຄ ສອງກ້ອນ ແລ້ວມັນຈະມີໄຟສະແດງສະຖານະ ເປີເຊັນ 25%, 50%, 75% ແລ້ວກໍ 100% ສະແດງມາແລ້ວ. ດຽວຂ້ອຍຊິລອງເລີຍ. ຟັງຊັນທາງຫຼັງຂ້ອຍກົດໄປເປັນໂຄນແລ້ວ ແລ້ວກໍມີປຸ່ມສະຕາດໃຫ້ກົດເບິ່ງ. ໂອເຄ ຂ້ອຍຈະກົດລະ. ໂອເຄ ກົດແລ້ວ. ສັງເກດເຫັນໄຟບໍ່? ໄຟກະພິບ ກະພິບ ກະພິບ ເປີເຊັນມັນ. ໂອເຄ ດຽວຖ້າ ໃນຂະນະທີ່ຖ້າມັນເຮັດແລ້ວ ຍ້າຍໂອນ ມັນຍ້າຍຂໍ້ມູນທັງກ້ອນ ທັງໝົດຂອງກ້ອນ ເຮົາມາທຳຄວາມສະອາດຈໍກັນຕໍ່. ພໍຂອບຈໍເຮົາແກະອອກແລ້ວ ມັນຈະມີຄາບກາວເນາະ ຕ້ອງໄດ້ເກັບກາວອອກ. ດຽວຊິໃຫ້ເບິ່ງວ່າຂ້ອຍໃຊ້ສະກອດອັນໃດຕິດ. ມັນຈະເປັນສະກອດສະເພາະຂອງມັນໂດຍສະເພາະເລີຍ. ອັນນີ້ຈະເປັນ 21 ນິ້ວ ອັນນີ້ຈະເປັນ 27 ນິ້ວ. ຕ້ອງຖ້າ ອັນນີ້ເຮົາກໍຕິດສະກອດຖ້າເລີຍ. ນີ້ ແລ້ວກໍຊິລອງເປີດ. ນີ້ຍັງບໍ່ໄດ້ຕິດຈໍເດີ ນີ້ ແລ້ວກໍຊິລອງເປີດ. ໂອເຄ ຮຽບຮ້ອຍ. ຫຼັງຈາກທີ່ລອງຕິດຈໍ ເປີດເຄື່ອງໃສ່ SSD ຮຽບຮ້ອຍ ກະມາເປີດເຄື່ອງບາດນີ້ ເປີດເຄື່ອງເລີຍ. ຕອນນັ້ນທີ່ບອກວ່າໃຊ້ດອກຮາດດິສໂຕນີ້ ດອກໃນການຍ້າຍຂໍ້ມູນ. ອັນນີ້ມັນຮາດດິສອອກຈາກເຄື່ອງ 27 ນິ້ວ ອອກຈາກເຄື່ອງ 27 ນິ້ວ ເອົາໄປໃສ່ ຍ້າຍຂໍ້ມູນຈາກນີ້ມານີ້ເລີຍ ໂດຍທີ່ບໍ່ຕ້ອງລົງ OS ມາຫຍັງໃໝ່ເລີຍ ໃຊ້ໄດ້ເລີຍ. ເປີດເຄື່ອງຂຶ້ນມາກໍຄືຮາດດິສໂຕເກົ່າເລີຍ ບູດເຄື່ອງໄວ. ນະ ມາຊິ ມາເລີ່ມ SSD ຮຽບຮ້ອຍ ເປັນ SSD. ມາ ບາດນີ້ເຊັກສະພາບເຄື່ອງແລ້ວ ຂໍ້ມູນຄົບທຸກຢ່າງແລ້ວ ຕິດຈໍ. ແກະຟິມອອກກໍໄດ້ ບໍ່ແກະກໍໄດ້ ບໍ່ແກະຫັ້ນດີທີ່ສຸດ. ບໍ່ແກະລະດີລະ ເພາະວ່າແກະກໍດີ ດຽວແກະອອກມາກ່ອນ ດຽວແຕ່ງສະກອດໃໝ່ດີໆກ່ອນ ຈຶ່ງຊິບໍ່ໄດ້ມີບັນຫາ. ໂອ້ຍ ຈໍມາໃສ່ບາດນີ້. ໃສ່ໃຫ້ທ່ຽງໆ. ແກະອອກເທື່ອລະໜ້ອຍ. ໃສ່ຊັອກເກັດໃຫ້ມັນດີ. ແກະເທບທີ່ມັນຕິດຢູ່ໜ້າຈໍ ຢູ່ໜ້າສະກອດນີ້ອອກກ່ອນຊິຕິດ ແລ້ວກໍແນຈໍດີໆ ຢ່າໃຫ້ມັນເລື່ອນຊ້າຍເລື່ອນຂວາ. ໂອເຄ ເຈົ້າ ຮຽບຮ້ອຍ ກິນເລີຍ. ກິນເລີຍ. ເນັ້ນ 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 ໃຫ້ມັນເຂົ້າ ໃຫ້ມັນເຂົ້າທີ່ເຂົ້າທາງ. ໂອເຄ ນອນໄວ້ຈັກໜ້ອຍ ໃຫ້ນ້ຳໜັກຈໍມັນລົງ. ຢ່າລືມຖອດສາຍຂ້າງຫຼັງ. ນະ ມັນເຕັງ ສະກອດໄວ້ ນອນລົງຈັກໜ້ອຍໜຶ່ງ ປະໄວ້ຈັກ 30 ນາທີ ຊົ່ວໂມງໜຶ່ງ.